ະບາຍດີ, ມື້ນີ້ເຮົາຢູ່ວັງວຽງຄືເກົ່າ ແຕ່ມື້ນີ້ເຮົາຊິມາລອງກິນມາມ່າໝີ່ເຜັດ. ຈິງກໍຊື້ມາສອງກ່ອງແລ້ວ ເອົາກິນກ່ອງດຽວລອງເບິ່ງວ່າ ຮູ້ມັນຊິເຜັດບໍ່. ເຜັດບໍ່ຢ້ານ, ຢ້ານບໍ່ແຊບ. ຮູ້ວ່າມັນແຊບບໍ່. ແຊບແລ້ວກໍຊິລວກກິນກ່ອງທີສອງເລີຍ. ຮູ້ເຫັນບໍ່ເນາະ. ກໍຈະບໍ່ເຫັນເນາະ ເຫັນສ່ຳນີ້. ແປງກ້ອງກ່ອນ. ເອົາ ເຮົາຊິມີລູກຊີ້ນ ກິນຫ້ອງທ້ອງກ່ອນ. ທາງໜ້າຂອງເຮົາແມ່ນຖ້ຳຕັງ. ສົດ. ໂອ້ ແດງ. ເຜັດ ເຜັດແທ້ບໍ່? ເຜັດສົມຄຳລ່ຳລືບໍ່? ມາລອງກັນ. ຍິນສຽງອືໆ ມັນຈະແມ່ນສຽງ ໂອ້ ສຽງແອ. ມ່ວນແອກ່ອນ. ໂອເຄ ມ່ວນແອມາແລ້ວ. ແນວອອກ. ໄມ້ຖູເຮົາບໍ່ມີ ເຮົາຕ້ອງເອົາໄມ້ລູກຊີ້ນເຮັດໄມ້ຖູ. ໂອເຄ. ເຫັນໄໝ? ຄົນໄປຫຼາຍວ່າຖ້ຳຈັງ. ກີ້ໄດ້ຍິນສຽງແອ ໄປມ່ອນແອ ສຽງມັນຄ່ອຍລົງ. ກິ່ນເຜັດເລີຍພີ່ນ້ອງເອີຍ. ເອົາ ຄືຊິໄດ້ແລ້ວບັດນີ້ນະ. ວ້າ ທ້ອງດ້ວຍນ້ຳກ່ອນ. ກິ່ນເຜັດ ພໍຍັງຫຼາຍ ຢາຍຫ່າງ ໝູປີ້ງ ປີ້ງກໍມີ ທ້ອງດ້ວຍເຂົ້າ. ເຂົ້ານະ. ຄ້າຍໆແບບທຳໃຈຊິກິນ ແຕ່ບໍ່ຮູ້ວ່າມັນເຜັດແທ້.